ມາຮອດປັດຈຸບັນນີ້ນະ ອົງການສະຫະປະຊາຊາດໄດ້ໃຫ້ການສະໜັບສະໜູນຫຍັງແດ່ ຂະແໜງຫຍັງແດ່? ຄືສ້າງຕຶກ ສ້າງໂຮງໝໍ ສ້າງໂຮງຮຽນ. ຂັ້ນຕອນທີ່ຈະອອກຈາກປະເທດດ້ອຍພັດທະນານີ້ນະ ເຮົາມີຂັ້ນຕອນແນວໃດທີ່ຈະອອກຈາກປະເທດດ້ອຍພັດທະນາ? ອົງການສະຫະປະຊາຊາດ ເຂົາປະເມີນວ່າ ປັດຈຸບັນໃນປີ 2025 ຕົ້ນປີ ລາວນີ້ມີລາຍຮັບ GNI 2,300. ແລະ ບັດນີ້ທາງກະຊວງການເງິນຂອງເຮົານີ້ ໄດ້ມີການເຊື່ອມສານແຜນພັດທະນາເສດຖະກິດສັງຄົມແນວໃດ? ຢາກຖາມທາງຜູ້ຕາງໜ້າອົງການສະຫະປະຊາຊາດກ່ອນວ່າ ເຮົາຮ່ວມງານມື້ນີ້ແມ່ນງານສະເຫຼີມສະຫຼອງ 70 ປີ ໃນການຮ່ວມມືລະຫວ່າງລັດຖະບານລາວກັບສະຫະປະຊາຊາດ 70 ປີ ສະແດງວ່າກ່ອນປີ 1975 ມາຮອດປັດຈຸບັນນີ້ນະ ອົງການສະຫະປະຊາຊາດໄດ້ໃຫ້ການສະໜັບສະໜູນຫຍັງແດ່ ຂະແໜງຫຍັງແດ່? ຊິເວົ້າໃຫ້ຟັງວ່າຕັ້ງແຕ່ເລີ່ມຕົ້ນເຂົ້າມາທຳອິດ 70 ປີກ່ອນ ອົງການສະຫະປະຊາຊາດເຂົ້າມາລາວ ການຊ່ວຍເຫຼືອຂອງເພິ່ນກໍຄືເອົານັກວິຊາການເຂົ້າມາ ມາລົງເຮັດວຽກຕົວຈິງ ມາໃຫ້ຄຳແນະນຳຢູ່ທາງບ້ານທາງເມືອງເນາະ. ບັດນີ້ຫຼັງຈາກນັ້ນຕໍ່ມາ ເພິ່ນກໍໄດ້ມາກໍ່ສ້າງ ຄືສ້າງຕຶກ ສ້າງໂຮງໝໍ ສ້າງໂຮງຮຽນ ສ້າງຫຍັງຕ່າງໆ ແລະ ໃນຂະນະທີ່ປະເທດລາວເຮົາຂະຫຍາຍໂຕ ແລ້ວກໍພັດທະນາ ເພິ່ນກໍໄດ້ເຂົ້າມາມີການປະກອບສ່ວນເຂົ້າໃນການວາງແຜນ. ໄລຍະທີໜຶ່ງ ສະໜັບສະໜູນດ້ານບຸກຄະລາກອນທີ່ເປັນວິຊາການ ໂດຍເລື່ອງວິຊາການ ເລື່ອງການໃຫ້ຄຳແນະນຳ. ໄລຍະທີສອງແມ່ນຕຶກອາຄານເນາະ ເປັນບ່ອນຢູ່ ແລ້ວກໍ infrastructure ໂດຍ ແລ້ວກໍໃຫ້ການຝຶກອົບຮົມນຳກັບບຸກຄະລາກອນທີ່ຢູ່ໃນພື້ນທີ່ຊີ້ເນາະ. ອັນນັ້ນແມ່ນໄລຍະທີສອງ. ໄລຍະທີສາມກໍແມ່ນເຂົ້າມາມີສ່ວນຮ່ວມໃນການວາງແຜນການພັດທະນາຢູ່ໃນລະດັບປະເທດຊາດ ເຊັ່ນວ່າປັດຈຸບັນນີ້ກໍແມ່ນທາງລັດຖະບານເຮົາກັບ UN ກໍໄດ້ຮ່ວມກັນສ້າງ ກຳລັງພັດທະນາແຜນທີ 10 ເນາະ ແຜນພັດທະນາເສດຖະກິດສັງຄົມອັນທີ 10 ນີ້ເນາະ. ແລ້ວກໍນອກນັ້ນກໍໄດ້ສະໜັບສະໜູນທາງກະຊວງການຕ່າງປະເທດນຳໃນການສ້າງແຜນຍຸດທະສາດຕົວຂ້າມຜ່ານຫັ້ນນຳເນາະ. ເຮົາຮູ້ແລ້ວວ່າທາງສະຫະປະຊາຊາດກໍມີຍຸດທະສາດການຊ່ວຍເຫຼືອລັດຖະບານລາວ ໂດຍອີງຕາມແຜນພັດທະນາເສດຖະກິດສັງຄົມໃນ 5 ປີແຕ່ລະລອບ ແຕ່ລະລອບ ແລະ ທາງແຜນພັດທະນາເສດຖະກິດສັງຄົມຂອງພວກເຮົາກໍມີ ຮ້ອງຜ່ານການມີສ່ວນຮ່ວມຂອງແຕ່ລະກະຊວງ ແລະ ບັດນີ້ທາງກະຊວງການເງິນຂອງເຮົານີ້ ໄດ້ມີການເຊື່ອມສານ ປພຍ ຫຼື ເປົ້າໝາຍການພັດທະນາແບບຍືນຍົງຂອງເຮົານີ້ນະ ເຂົ້າໄປໃນແຜນງົບປະມານແຫ່ງຊາດແນວໃດ ຫຼື ແຜນພັດທະນາເສດຖະກິດສັງຄົມແນວໃດ? ຖ້າຊິເວົ້າວ່າໃນໄລຍະຜ່ານມານີ້ ເຮົາກໍໄດ້ມີການເຊື່ອມສານເອົາບັນດາພັນທະຕ່າງໆຂອງສາກົນນີ້ເຂົ້າໃນການສ້າງແຜນຂອງພວກເຮົາ. ເຊິ່ງເຮົາກໍໄດ້ຈັດຕັ້ງປະຕິບັດມາໂດຍການເຊື່ອມສານເອົາບັນດາ ເຂົາເຈົ້າເອີ້ນວ່າຂີດໝາຍຄວາມສຳຄັນໃນແຕ່ລະໄລຍະ. ທີ່ຈິງໃນ 18 ເປົ້າໝາຍນີ້ ເຮົາກໍບໍ່ສາມາດທີ່ຈະເຊື່ອມເອົາເຂົ້າໄດ້ໝົດ, ແຕ່ເຮົາຈະເບິ່ງໃນໄລຍະຂອງການພັດທະນາ ໃນໄລຍະແຕ່ລະການພັດທະນາ. ຄືສະໄໝທີ 8 ເຮົາເນັ້ນຢູ່ໃນການພັດທະນາເສດຖະກິດ ສັງຄົມ ສິ່ງແວດລ້ອມ, ເຊິ່ງເຮົາກໍຈະເບິ່ງໃນໄລຍະດັ່ງກ່າວນີ້ ຄວາມສຳຄັນຂອງການພັດທະນາເສດຖະກິດຂອງເຮົານີ້ມຸ່ງໝັ້ນໃນຈຸດໃດ. ໃນໄລຍະນັ້ນເຮົາກໍສາມາດປະຕິບັດໄດ້ເຄິ່ງໜຶ່ງ ເກືອບບໍ່ຮອດເຄິ່ງໜຶ່ງ ສ່ຳ 40 ເປີເຊັນ. ເພາະວ່າອີງໃສ່ເປັນຫຍັງ ເຮົາໜຶ່ງແມ່ນບຸນຍະວິສິດຂອງລັດຖະບານໃນການໃຫ້ຄຳໝາຍໝັ້ນໃນການຈັດຕັ້ງປະຕິບັດໃນແຕ່ລະໄລຍະ. ສອງມາແມ່ນທາງດ້ານງົບປະມານທີ່ເຮົາໄດ້ຈັດຕັ້ງປະຕິບັດ. ໄລຍະຕໍ່ມາທີ່ເຮົາໄດ້ຈັດຕັ້ງປະຕິບັດນີ້ ເຮົາກໍໄດ້ມີການເຊື່ອມສານວຽກງານທັງໝົດຂອງທາງແຜນພັດທະນາຂອງພວກເຮົານີ້ເຂົ້າໃນຫົກເປົ້າໝາຍໃນການຈັດຕັ້ງປະຕິບັດ. ເຊິ່ງໃນຫັ້ນເຮົາກໍໄດ້ຄຳນຶງໄປອີກ ນອກຈາກສາມເປົ້າໝາຍທີ່ເຮົາໄດ້ພັດທະນາໃນໄລຍະທຳອິດ, ເຮົາກໍເຫັນໄດ້ເຖິງທ່າອ່ຽງ ສິ່ງທ້າທາຍ. ໃນບົດສະເໜີຂອງທ່ານເມື່ອກີ້ນີ້ວ່າ ເບິ່ງຊົງນີ້ນະ ຢາກບໍ່ຢາກ ລາວເຮົາຈັ່ງໃດກໍຄືຊິແມ່ນ ຊິໄດ້ອອກຈາກປະເທດດ້ອຍພັດທະນາ ອີງຕາມຕົວເລກບົດລາຍງານເນາະ. ຂັ້ນຕອນທີ່ຈະອອກຈາກປະເທດດ້ອຍພັດທະນານີ້ ເຮົາມີຂັ້ນຕອນແນວໃດທີ່ຈະອອກຈາກປະເທດດ້ອຍພັດທະນາ? ໄດ້ສະເໜີໃນບົດເນາະວ່າ ແມ່ນໃຜມອບນາມມະຍົດນັ້ນ ຫຼືວ່າຊື່ນັ້ນໃຫ້ເຮົາ ອົງການສະຫະປະຊາຊາດເນາະ. ສະນັ້ນ ຜູ້ທີ່ວ່າຈະກຳນົດໃຫ້ເຮົາອອກໄດ້ ແມ່ນອົງການສະຫະປະຊາຊາດ. ອັນທີໜຶ່ງ ລະແມ່ນເຂົາເຈົ້າຈະປະເມີນໃນປີ 2025 ເຂົາເຈົ້າຈະປະເມີນຝ່າຍດຽວ ຄືເຂົາເຈົ້າຈະເອົາແຫຼ່ງຂໍ້ມູນຈາກສາກົນ ແລະ ລັດຖະບານ. ດັ່ງທີ່ຂ້າພະເຈົ້າໄດ້ເວົ້າເນາະ ນີ້ຕົວຈິງ ຄືເປັນຫຍັງຕົວເລກທີ່ເຂົາປະເມີນວ່າ ປັດຈຸບັນໃນປີ 2025 ຕົ້ນປີ ລາວນີ້ມີລາຍຮັບ GNI 2,300 ແມ່ນເຂົາເອົາຊອສມາຈາກສາກົນ ຄື World Bank ADB ເນາະ ທີ່ວ່າເປັນແຫຼ່ງຂໍ້ມູນທີ່ເຂົາເຈົ້າເຂົ້າເຖິງໄດ້. ໃນເບື້ອງລັດຖະບານ ພວກເຮົານີ້ຢູ່ໃນລະດັບປະມານ 2,000. ຍ້ອນຫຍັງ? ຍ້ອນອັດຕາແລກປ່ຽນ, ຍ້ອນວ່າເຂົາເຈົ້າເກັບຂໍ້ມູນກ່ອນໜ້ານັ້ນເນາະ, ເຂົາເກັບປະມານເດືອນ 2 ເດືອນ 3 ແລ້ວແມ່ນເບື້ອງ UN ເນາະ ເຂົາເອີ້ນວ່າ CDP ເນາະ. ທາງລັດຖະບານເຮົາຍາມໃດກໍຮຽກຮ້ອງໃຫ້ນຳໃຊ້ຂໍ້ມູນຂອງເບື້ອງລັດຖະບານ. ຍົກຕົວຢ່າງ ຖ້າຂໍ້ມູນເລື່ອງອັດຕາແລກປ່ຽນ ເລື່ອງຫຍັງຕ່າງໆ ລະແມ່ນຂໍໃຫ້ເອົານຳເວັບໄຊຂອງທະນາຄານກາງ. ຖ້າຂໍ້ມູນເລື່ອງສະຖິຕິເສດຖະກິດສັງຄົມ ຂໍໃຫ້ເອົານຳສູນສະຖິຕິ ແລ້ວກໍມີບາງອັນທີ່ເພິ່ນນຳໃຊ້ຂໍ້ມູນຂອງສາກົນ. ຄືບໍ່ເອົານຳເຮົາ? ໂຕນີ້ແຫຼະເນາະ ໃຫ້ເຂົ້າໃຈວ່າບາງອັນ ຄືຍົກຕົວຢ່າງ ການສຳຫຼວດສະຖິຕິ LSIS ເຮົາກໍມີ LSIS ຊຶ່ງວ່າອັນນີ້ແມ່ນເຂົາເຈົ້າຈະໄດ້ໃຊ້ນຳເຮົາ. ສ່ວນວ່າກ່ອນໜ້ານັ້ນອີກ 5 ປີ ຊຶ່ງວ່າບໍ່ມີ LSIS ເນາະ ເປັນ LSIS 2 ນະ ຂໍ້ມູນມັນອັບເດດແລ້ວ ແນ່ນອນເຂົາເຈົ້າຕ້ອງຫາຊອສທີ່ວ່າເຂົາເຈົ້າຄິດວ່າມັນເຊື່ອຖືໄດ້ ຊຶ່ງຂໍ້ມູນຂອງ ADB World Bank ກໍແມ່ນສາມາດເຊື່ອຖືໄດ້ເນາະ. ຢາກໃຫ້ໃຊ້ແທ້ໆ ແມ່ນຂໍໃຫ້ສາກົນໃຊ້ຂອງລັດຖະບານລາວ ເຮົາບັງຄັບເຂົາບໍ່ໄດ້. ໂອເຄ ແຕ່ວ່າຈິດໃຈເຮົາຫັ້ນນະ ເຈົ້າ ຢາກໃຫ້ໃຊ້ຂອງລັດຖະບານລາວ ເຈົ້າ ແຕ່ວ່າເຮົາກໍບໍ່ສາມາດບັງຄັບ ບໍ່ສາມາດບັງຄັບເຂົາໄດ້ ເພາະວ່າຢ່າລືມວ່າ World Bank ນີ້ກໍເປັນສະຖາບັນການເງິນ ເປັນໃນເຄືອຂອງ UN. ສະນັ້ນ UN ເອງ ເວລາເຂົາປະເມີນເຮົາ ເຂົາຊິເອົາຂໍ້ມູນເຮົາ ຫຼືເຂົາຊິເອົາຂໍ້ມູນເຄືອຂ່າຍເຂົາ?